ສະບາຍດີພີ່ນ້ອງ ກຳລັງມາຮອດເຮືອນເນາະ. ມື້ນີ້ໄປຫາໜໍ່ໄມ້ມາ ໄດ້ໜ້ອຍໜຶ່ງ. ນີ້ເດ້ໜໍ່ໄມ້ທີ່ເຮົາໄປຫານະ ດຽວໃຫ້ພີ່ນ້ອງເບິ່ງອີກຮອບກ່ອນ. ນີ້ ໄດ້ປະມານສ່ຳນີ້ເນາະ ໜໍ່ໄມ້ຍາມແລ້ງພີ່ນ້ອງ. ຄັນແກງກໍໄດ້ປະມານຖ້ວຍໜຶ່ງເນາະ ສັບຜ່ານໆໄປ. ນີ້ເດ້ ໄດ້ບັກຫຼາຍເຕີບເດີ. ດຽວເຮົາກໍມາສັບເອົາໜໍ່ໄມ້ຢູ່ກໍເຮົາເນາະພີ່ນ້ອງ ສອງໜໍ່ ສອງຕູດກຳລັງໃຫຍ່ຄືກັນ. ອັນນີ້ເປັນໜໍ່ໄມ້ລ້ຽງນ້ອງພີ່ນ້ອງ ສັບເພີ່ມເຂົ້າກັນ. ມື້ນີ້ຊິມາແກງກິນເພນກັບແໜງມັນນຳ. ນີ້ ບໍ່ໄດ້ມີແຕ່ໜໍ່ໄມ້ໄດ້ເດີ ນີ້ເຮົາໄດ້ເຫັດນຳ ແມ່ເຂົາໄດ້ເຫັດ ນີ້ເດ້ ເຫັດແຕ່ບ່ອນໄດ້ກັບສາວບອບບີ້ປີກາຍນີ້ເນາະ ຢູ່ບ່ອນເກົ່າເຕັມຢູ່. ດຽວເຮົາຊິແກງກິນເພນພີ່ນ້ອງ ມື້ນີ້ແກງກິນແຊບໆເລີຍ. ດຽວມາປອກກ່ອນ ຊິແກງເອງເນາະ ສີມືບ່າວສຸກຊະ. ອີນ້ອຍໄປໃສຊະ? ຊື້ນ້ຳມັນ ມັນມີນ້ຳມັນບໍ່? ມັນຂາດ. ເບິ່ງແດ່ຕິພີ່ນ້ອງ ໜໍ່ໄມ້ຍາມແລ້ງໃດນີ້. ອັນນີ້ໜໍ່ໄມ້ເດືອນ 3 ເບິ່ງຕິ ໜໍ່ໃຫຍ່ມັນ. ອັນນີ້ແຄ່ໄດ້ຕູດມັນໄດ໋ນີ້. ຖ້າວ່າບໍ່ມີຄົນໄປຫາກ່ອນ ເຮົາໜ້າຈະໄດ້ຫຼາຍກວ່ານີ້ຢູ່ພີ່ນ້ອງ. ເຮົາໄປເຫັນແຕ່ຮອຍເຂົາເຈົ້າສັບເຕັມຢູ່. ທຳເມນູອະໄລແກງກິນດີນະ? ດຽວເຮົາຊິປອກອັນນີ້ໄວ້ເນາະ ບ່າວສຸກປອກນະ ດຽວປອກໄວ້ແລ້ວກໍຊິໄປສັບເນາະ ປອກເປັນໜໍ່ນ້ອຍໆຈັ່ງຊີ້. ນີ້ ສ່ວນເຫັດເອົາໄປລ້າງ ລ້າງອີກເທື່ອໜຶ່ງແລ້ວຈັ່ງມາສັບ. ດຽວຊິແກງແຊບໆເລີຍ. ອັນນີ້ໜໍ່ນາງເດັ່ນພີ່ນ້ອງ ຫວານໆແນ່ນອນ. ໜໍ່ໄມ້ກຳລັງເກີດພີ່ນ້ອງເອີຍ ຍາມນີ້ໄດ້ກິນຊຸປີເນາະ ໄປຫາກ່ອນໝູ່ຊຸປີ. ປົກກະຕິຄັນໄປກັບສາວບອບບີ້ໜ້າຈະໄດ້ຫຼາຍກວ່ານີ້ຢູ່ ເພິ່ນຫາເປັນເນາະ ສາວບອບບີ້ ເພິ່ນຂວັດ. ແຕ່ວ່າບ່າວສຸກກໍຂວັດຢູ່ເລີຍລະ ຂວັດເກືອບທຸກກໍ ແຕ່ວ່າມັນຫາກໄດ້ສ່ຳນີ້ເນາະ. ພີ່ນ້ອງ ເຮົາໄດ້ໜໍ່ໄມ້ມາເພີ່ມອີກແລ້ວ ໜໍ່ໄມ້ສ້າງໄພ້ ໜໍ່ໄມ້ລ້ຽງນ້ອງ. ໂອ້ ສະແດງວ່າມັນກຳລັງເກີດເນາະ. ພີ່ນ້ອງ ໜໍ່ບັກໃຫຍ່ມັນ ແຊບໄດ໋ໜໍ່ໄມ້ອັນນີ້. ດຽວຊິແກງ ນີ້ ກ້ອນນີ້ມັນມີອີກ ເກັບອັນນັ້ນມາເດີເອ ເກັບອັນນັ້ນ ຢານາງອີ່ຫຍັງອັນນັ້ນມາໂລດ ກັບອັນນັ້ນຜັກຂາເດີ. ຊິແກງໃສ່ຜັກຂາພີ່ນ້ອງ ແກງແຊບໆເລີຍ. ໂອ້ ໄດ້ໜໍ່ໄມ້ໜໍ່ໂຕນີ້ ເຕັມໝໍ້ເລີຍມື້ນີ້ນະ ໜໍ່ໄມ້ໜໍ່ບັກໃຫຍ່ມັນ. ໂອ້ ແຄ່ໜໍ່ນີ້ໜໍ່ດຽວກໍພໍແກງແລ້ວເນາະພີ່ນ້ອງເອີຍ ໜໍ່ມັນໃຫຍ່. ກໍກຳລັງຊິປົ່ງໜໍ່ໄມ້ກໍດີ ນ້ຳມັນກໍຫົດຢູ່ໃດ໋ ມັນຫາບໍ່ເປັນເນາະ ທາງກໍກໍດີ. ຫາກໄດ້ກິນເລື້ອຍໆຢູ່ ໄດ້ກິນແໜງມັນ ແກງຕະຫຼອດ. ຄືແຊບຄັກໜໍ່ນີ້. ຕຽມໜໍ່ໄມ້ຕໍ່ບາດນີ້ພີ່ນ້ອງ ຊິເອົາໜໍ່ໄມ້ມາສັບກ່ອນ. ມີດບໍ່ເຂົ້າດ້ວຍມັນອັນນີ້ຫວາ? ໂອ້ ມັນແກ່ເນາະ ກົວມີດບໍ່ເຂົ້າ. ດຽວຊິເອົາໜໍ່ໄມ້ໄປລ້າງ ສ່ຳນີ້ເນາະ ພໍດີ ໄດ້ໜໍ່ໄມ້ອັນນີ້ມາເພີ່ມ ເຕັມໝໍ້ນາແກງມື້ນີ້ນະ. ເຫັນວ່າຂາວໆ ຈັ່ງຊີ້ກໍແກ່ຄືກັນນະ. ມັນກຳລັງຂຸ້ນດິນ. ນ້ອງ ດຽວເຮົາຊິມາສັບເນາະ ບາດນີ້ ສັບເປັນຕອນ. ບ່າວສຸກມັກສັບເປັນຕອນແນວນີ້ເນາະ ທີ່ສັບກໍຈັ່ງຊີ້ໄດ້. ຜ່າເຄິ່ງກ່ອນ ໃຫ້ມັນແຂງ. ຄັນແໜງນີ້ເຮົາຊິອັນນັ້ນສັບເອົາເນາະ. ໂອ້ ຄືແຂງແທ້ວະ. ອັນເອົາກ່ອນ ອັນນີ້ໄວ້ແກງ. ບ່າວສຸກມັກສັບຈັ່ງຊີ້ຕອນຍັງນ້ອຍເນາະ. ສັບເປັນຕອນແນວນີ້ພີ່ນ້ອງ. ນີ້ມັນກໍໜ້າຈະໄດ້ເຕັມໝໍ້ເລີຍຄິດວ່າ. ນີ້ ທີ່ສັບກໍສັບຈັ່ງຊີ້ເນາະພີ່ນ້ອງ. ໃຊ້ມີດຈິດໆໆ ແລ້ວກໍເອົາມືຮອງ. ເຮັດບໍ່ເປັນລະວັງບາດມືເດີ. ບາງຄົນກະມັກເຮັດຕອນໃຫຍ່ ບາງຄົນກະມັກເຮັດຕອນນ້ອຍເນາະ ແລ້ວແຕ່ຄົນມັກ. ບ່າວສຸກມັກຕອນນ້ອຍໆ ບໍ່ຄ່ອຍມັກຕອນໃຫຍ່ ເພາະວ່າຕອນນ້ອຍມັນຈັ່ງນົວດີ ມັນເຂົ້ານ້ຳເຂົ້າເນື້ອດີ. ໂອ້ ຄິດມາແລ້ວຄືຊິແຊບຄັກ. ມື້ນີ້ຊິແກງໃສ່ໝູໃສ່ເຫັດນຳເນາະພີ່ນ້ອງ. ນີ້ເຫັດທຳມະຊາດ. ຂ້ອຍຄືຊິໄດ້ກິນກ່ອນໝູ່ແລ້ວໃນບ້ານຕ່າງຫຼາງນີ້. ຄືຊິບໍ່ມີໃຜທັນໄດ້ກິນດອກເນາະ ຍາມນີ້ເນາະ. ໂອ້ ໂຊກດີຂະໜາດ ຄົນດວງດີເນາະ. ມີດກໍບໍ່ເຂົ້າ ບໍ່ເຂົ້າ. ຫຼັງຈາກສັບແລ້ວເນາະ ດຽວເຮົາໄປແກງກັນ. ປາດ ໄດ້ບັກຫຼາຍມັນໄດ້ເດີ ຜູ້ ພວກນີ້ ໜ້າຈະໄດ້ເປັນໝໍ້ບັກໃຫຍ່ມັນເລີຍເນາະ. ດຽວເຮົາເອົາມາຕົ້ມໄວ້ເນາະ ໃຫ້ມັນຈືດ ເພາະວ່າໜໍ່ໄມ້ນີ້ມັນຊິມີລົດຊາດຂົມເນາະ. ນີ້ເອົາເບິ່ງໃກ້ໆເລີຍ ຕົ້ມໄວ້ໃຫ້ມັນຈືດ. ຜູ້ໃດທີ່ຍັງບໍ່ທັນໄດ້ເຄີຍແກງໜໍ່ໄມ້ ໜໍ່ໄມ້ດິບມັນຊິຂົມເດີພີ່ນ້ອງ. ກໍຊິມີຢູ່ວ່າຄົນບໍ່ຈັກວ່າມັນຂົມ. ເຮົາຊິແກງໃສ່ລູກອັນໂດດນຳເນາະ. ຝັ່ງລາວເອີ້ນອັນບັກພິກລໍ, ຝັ່ງໄທເອີ້ນລູກໂດດ. ດຽວເຮົາຈະຕົ້ມໄປພ້ອມກັບໜໍ່ໄມ້ເລີຍເນາະ ໃຫ້ມັນແບບວ່າມັນເປື່ອຍຫັ້ນນະ. ບາງຄົນກໍໃສ່ທັງຂວັນ ໃສ່ທັງຂວັນເນາະ ຈັ່ງງ່າຍ. ໃສ່ຫຼາຍເພິ່ນຊິວ່າກິນຍາມໃດກໍຖືກແຕ່ລູກໂດດ ລູກໂດດເນາະ. ແລ້ວພີ່ນ້ອງລໍຖ້າໜໍ່ໄມ້ຈືດເນາະ. ບັດນີ້ເຮົາຈັ່ງມາເລີ່ມແກງກັນ. ຫຼັງຈາກນີ້ບ່າວສຸກກໍຊິໄປຕຽມວັດຖຸດິບເນາະ ເປັນຊີ້ນໝອກຊີ້ນໝູພີ່ນ້ອງ. ແລ້ວແກງໜໍ່ໄມ້ໜ້າແລ້ງເຮົາເນາະ. ຫຼັງຈາກເຮົາຕົ້ມແລ້ວພີ່ນ້ອງ ມື້ນີ້ຊິມາແກງໜໍ່ໄມ້ໃຫ້ເບິ່ງ. ປາດໂທ້ ໜໍ່ໄມ້ໄປຫາເອງເດີພີ່ນ້ອງ. ຜູ້ໃດບໍ່ເຊື່ອໄປເບິ່ງໃນຄລິບໄດ້ເນາະ ຄລິບກ່ອນນີ້ ບໍ່ໄດ້ແມ່ນໜໍ່ໄມ້ຊື້ເອົາ. ສຳລັບວັດຖຸດິບມື້ນີ້ກໍມີຊີ້ນໝູເນາະທຸກຄົນ, ມີປາ ໂອ້ຍ ຈົນມຸດຂຶ້ນລະ, ມີຍອດບັກອື ແລ້ວກໍມີເຫັດ. ທີ່ສຳຄັນຄືເມນູເດັດໂຕນີ້ເນາະ, ໂຕນີ້ວັດຖຸດິບເດັດເລີຍ ເຫັດດິນພີ່ນ້ອງ ຂອງແຊບ. ມາ ດຽວເຮົາຊິມາແກງກັນເລີຍ. ທຸກຄົນ ອັນດັບແລກເຮົາຕ້ອງເອົານ້ຳຢານາງໃສ່ເນາະ. ອັນນີ້ນ້ຳຢານາງຂຽວໆເນາະ, ຕຳເອງກັບມືພີ່ນ້ອງ. ປົນໃສ່ກັບເຂົ້າເບືອ ຕຳໃສ່ກັນເນາະ, ໃສ່ກັນໄປເລີຍ. ໂອ້ ໂອ້ ເປັນຕາແຊບອັນນີ້. ອັນນີ້ແກງທາງພາກໃຕ້ເຮົາເນາະພີ່ນ້ອງ. ບາງຄົນກະຊິບໍ່ໃສ່ຊີ້ນໝູ, ບາງຄົນກະໃສ່ເນາະ, ແລ້ວແຕ່ຄົນມັກ. ມາທຸກຄົນ ດຽວເຮົາຊິມາອັນປຸງໃຫ້ເບິ່ງເນາະ. ມາ ອັນນີ້ວິທີປຸງກໍຄື ອັນນີ້ນ້ຳປາແດກບ້ານເຮົາພີ່ນ້ອງ, ປຸງກັນເລີຍ. ນີ້ມາເບິ່ງໜ້າປາກໝໍ້ຕິ ຕາກ້ອງກໍໄດ້. ນີ້ໃສ່ນ້ຳປາແດກພີ່ນ້ອງ, ນີ້ໃສ່ໄປເລີຍ, ໃສ່ປາແດກໜ້ອຍໜຶ່ງເນາະ, ປາແດກບ້ານເຮົາ. ອັນນີ້ເຮົາຊິໃສ່ປາແດກປຸງນຳເດີທຸກຄົນ ໃຫ້ມັນຫອມ. ເພາະວ່າປາແດກປຸງ ເຂົາປຸງນັ້ນປຸງນີ້ມານະ ມັນກໍຊິຫອມອີກແບບໜຶ່ງ. ອັນນີ້ເຮົາຈະໃສ່ນ້ຳຕານນຳ, ບາງຄົນກໍຊິບໍ່ຄ່ອຍມັກໃສ່ເນາະ, ແຕ່ວ່າບ່າວສຸກຄິດວ່າ ຖ້າເຮົາໃສ່ມັນຊິບໍ່ເຄັມປຶດບາດດຽວນະ, ໃສ່ນ້ຳຕານໃຫ້ມັນຕັດເຄັມໜ້ອຍໜຶ່ງເນາະ, ຢ່າໃສ່ຫຼາຍ, ຖ້າໃສ່ຫຼາຍມັນບໍ່ເປັນຕາກິນເດີ ແກງໜໍ່ໄມ້ເຮົາ. ນີ້ຂາດບໍ່ໄດ້ກໍຄືໂຕນີ້ ຜົງອາຍິໂນໂມໂຕະ, ຜົງຊູລົດໃສ່ຫຍັງກໍແຊບ. ຖ້າອາຍິໂນໂມໂຕະເຫັນນີ້ ຂ້ອຍກິນຊຸມື້ເດີ. ໂຄສະນາເຂົ້າໄດ້ແດ່ ຊ່ອງຢູທູບກໍມີເດີ. ຕອກລົງໜ້ອຍໜຶ່ງ ມັນຫຼາຍໂພດ, ສ່ຳນີ້ພໍເນາະ. ນີ້ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ບາງຄົນກໍວ່າກິນຫຼາຍຜົມຊິຫຼົ່ນພີ່ນ້ອງ. ບ່າວສຸກຄິດວ່າບໍ່ຫຼົ່ນດອກເນາະ, ກິນຜົມຍັງຫຼາຍຢູ່ໄດ໋ລະ. ຕອນນີ້ລໍຖ້ານ້ຳຟົດແລ້ວ ເຮົາຊິໃສ່ເຄື່ອງຄາວເນາະ, ກໍຄືປາກັບໝູເຮົາທຸກຄົນ. ຊິໃສ່ປາພີ່ນ້ອງ, ປາກັບປາທຳມະຊາດເຮົາເດີ, ເຮົາໄປໃສ່ເບັດເອົາ. ຜູ້ໃດບໍ່ເຊື່ອກໍໄປເບິ່ງໃນຊ່ອງຢູທູບບ່າວສຸກຄົນອິນດີ້ເດີ. ມາ ມື້ນີ້ມາໃສ່ເລີຍ ຖ່າຍໃກ້ໆແດ່. ນີ້ໃສ່ປາລົງກ່ອນເນາະພີ່ນ້ອງ ມີປາດຸກ ປາຂະແຍງ ປາເຊື່ອມ ແລ້ວກໍໃສ່ໝູລົງໄປ ແລ້ວກໍໃສ່ເຫັດລົງໄປເນາະ ໃສ່ເບິດລົງນີ້ແຫຼະພີ່ນ້ອງ ເພາະວ່າແປັບດຽວມັນກໍສຸກໝູນະ ກັບປາແປັບດຽວກໍເປື່ອຍເດ້ພີ່ນ້ອງເອີຍ. ນີ້ ໂອ້ຍ ເຫັດອັນນີ້ເປັນຕາແຊບຄັກ. ນີ້ ໂອ້ ເຫ່ຍ ເຫ່ຍ ຢ່າເຫ່ຍຕິລູກ. ດຽວເກັບມາໃສ່ເອົາ. ຜັກກໍຊິໃສ່ພ້ອມກັນເດນີ້. ດຽວເອົາລົງ ເອົາໂຕນີ້ລົງກ່ອນຈັກໜ້ອຍ. ໃສ່ໄດ້ ເຫັດຂ້ອຍ ສະອາດຢູ່ດອກເນາະພີ່ນ້ອງ ເຮັດກິນເອງ. ໃສ່ແລ້ວກໍຄົນຈັກໜ້ອຍໃຫ້ມັນຖ້ວມ. ສຳລັບເຄື່ອງປຸງ ເຮົາປຸງໄປຄ່າວໆກ່ອນເນາະພີ່ນ້ອງ. ຄັນມັນ ຕອນມັນສຸກແລ້ວ ເຮົາຊິມເບິ່ງ ຄັນມັນອະລ່ອຍ ຫຼືວ່າມັນແຊບ ເຮົາກໍພໍເລີຍເນາະ. ແຕ່ວ່າຄັນມັນບໍ່ພໍອີ່ຫຍັງ ເຮົາຄ່ອຍປຸງອີກທີໜຶ່ງ. ບໍ່ຟ້າວໃສ່ຫຼາຍເດີ ຜູ້ໃດເຮັດກິນນະ. ຜູ້ໃດເຮັດກິນບໍ່ເປັນ ຢ່າຟ້າວປຸງແບບໃຫ້ມັນພໍດີໂລດຫັ້ນນະ ປຸງຄ່າວໆໄວ້. ຄັນບໍ່ພໍດີກໍຈັ່ງມາປຸງໃໝ່ ມັນຈັ່ງແກ້ໄຂໄດ້ຫັ້ນນະ. ນີ້ ດຽວໃສ່ຍອດບັກອວບ ບັກບື ບັກອືເຮົາ. ພີ່ນ້ອງເອີຍ ຫິວເຂົ້າແຮງ ເວົ້າຂັດເດ້ເນາະ. ປາດ ມາເບິ່ງໃກ້ໆແດ່ ມາເບິ່ງໃກ້ໆແດ່ ຊິຄົນໃຫ້ເບິ່ງນີ້ ພີ່ນ້ອງ ເບິ່ງແດ່ ໜ້າຕາແກງໜໍ່ໄມ້ເຮົາ. ປາຕິໂທ ເບິ່ງແດ່ພີ່ນ້ອງ ຂະໜາດບໍ່ທັນໄດ້ຟົດເດ້ນີ້. ປາຕິໂທ ດຽວຟົດຊິຖ່າຍໃຫ້ເບິ່ງອີກບາດໜຶ່ງພີ່ນ້ອງ. ຂັ້ນຕອນສຸດທ້າຍບາດນີ້ພີ່ນ້ອງ ຊິມເບິ່ງກ່ອນ. ໂອ້ ເບິ່ງແດ່ ໜ້າຕາເປັນຕາແຊບຂະໜາດ. ຂໍຊິມຄາອັນນີ້ເດີ ເຮັດກິນເອງພີ່ນ້ອງ. ຈາງໜ້ອຍໜຶ່ງ ປາແດກທີ່ມັນອັນນີ້ໃສ່ເບິດຊະ ຢາກອອກຈາງໆໜ້ອຍໜຶ່ງ. ປາດ ແຊບອັນນີ້ພີ່ນ້ອງເອີຍ. ໃສ່ປາແດກແລ້ວ ແລ້ວເຮົາຊິໃສ່ອັນນີ້ເລີຍເນາະ. ນີ້ ບໍ່ມີຜັກກະແຍງພີ່ນ້ອງ ໃສ່ຜັກຂະແທນເນາະ ໃສ່ໃຫ້ມັນຫອມເດ້. ຖ້າມີຜັກກະແຍງນີ້ຄັກສຸດ ແຕ່ວ່າກໍແລ້ວແຕ່ຄົນມັກຄືກັນນີ້ແຫຼະ. ບາງຄົນກໍມັກໃສ່ບັກອື ແຕ່ວ່າບ່າວສຸກບໍ່ມັກເນາະ ເລີຍບໍ່ຢາກໃສ່ ແຖມມັນກໍບໍ່ມີນະ. ບ່າວສຸກຈັກຈັ່ງໃດມັນເປັນມາ. ນີ້ມາເບິ່ງໃກ້ໆອີກບາດໜຶ່ງ ມາ ຊິຄົນໃຫ້ເບິ່ງອີກບາດໜຶ່ງພີ່ນ້ອງ. ປາດ ໜ້າຕາເບິ່ງແດ່ ມີປານຳ ມີໝູນຳ ມີເຫັດນຳອີກພີ່ນ້ອງເອີຍ ມີຍອດບັກອືນຳ ແກງໜໍ່ໄມ້ບ້ານເຮົາ. ໄປ ດຽວຕັກໄປກິນນຳກັນຫຼາຍໆຄົນພີ່ນ້ອງ ກິນຊຸມກັນມັນຈັ່ງແຊບເນາະ. ມາພີ່ນ້ອງ ແລ້ວແລ້ວເດີບາດນີ້ ມາກິນນຳກັນເດີ. ກວ່າຊິໄດ້ກິນຈົນຊິຄ່ຳ. ຫິວເຂົ້າແລ້ວພີ່ນ້ອງເອີຍ ຫິວເຂົ້າແຮງແລ້ວ. ຄອນເທັນນີ້ກໍດີ ເມື່ອຍແລ້ວນີ້ ວິວກໍບໍ່ລ້ານບໍ່ແສນວິວຈັກເທື່ອ ເມື່ອຍກູໄດ້ ກໍຊິໄດ້ຖ່າຍຄລິບແຕ່ລະຄລິບ ເມື່ອຍ ເມື່ອຍ ກໍຊິໄດ້ຄລິບ ໄມ່ໃຊ່ຂອງງ່າຍເລີຍນະເນຍ ທ່ານຜູ້ຊົມເອີຍ. ເອົາລະເດີບາດນີ້ ດຽວຊິມາຕັກກິນນຳກັນບາດນີ້ພີ່ນ້ອງເອີຍ ກິນກັບນ້ອງໆ ແລ້ວກໍອີ່ແມ່. ໂອ້ ຕັກອັນດຽວເດີສະ ບໍ່ມີຄົນມາກິນ ຄິດວ່າຊິມີຄົນກິນພີ່ນ້ອງ. ເຕັມໝໍ້ເລີຍ ແຊບແນ່ນອນ. ໃສ່ອີ່ຫຍັງ? ໃສ່ປາ ໃສ່ປານຳ ໃສ່ອັນນີ້ນຳ ໃສ່ເຫັດນຳ. ມາກິນນຳກັນເດີພໍ່ແມ່ພີ່ນ້ອງເອີຍ ແຊບໆ. ຕິບເຂົ້າຢູ່ຊັ້ນ ຢູ່ໃນເຂົາຍັງ ເອົາ ກິນ ໃຫ້ກະແມ່ນ ກະມີອີກແລ້ວ ຈອກໃສ່ເອົາ. ມາເດີພີ່ນ້ອງ ມາກິນນຳກັນເດີ ແກງໜໍ່ໄມ້. ກວ່າຊິໄດ້ກິນຈົນອັນບ່າຍ 2 ໂມງລະ. ເບິ່ງຊິມັນກ່ອນ ແປັບດຽວ. ແຊບເວີຍ. ໜໍ່ໄມ້ໃໝ່ເນາະ ໜໍ່ໄມ້ໄທກໍມີ. ໂອ້ ໜໍ່ ແຊບ. ເຫັດຕົວນີ້ແມ່ນຢູ່ບໍ່ ໄດ້ເຫັດອີກ. ຄັນບໍ່ແມ່ນກໍເບິດ ສະໝໍເລະເບິດນີ້ແຫຼະ. ນີ້ ຢາກຫິວຕົວນີ້ ແມ່ນຢູ່ ຢ້ານວ່າມັນອັນນັ້ນ ເບື່ອບໍ່ຈັກນະ. ອອກເຄັມໆ ໜ້ອຍໜຶ່ງເນາະ. ເຕະປາແດກໃສ່ອັນສຸດທ້າຍເລີຍ. ຕອນເຮັດແຊບ. ສາຍປ່ານຖ້າກິນຈົນອັນນັ້ນ ຈົນຫຼັບ ບໍ່ໄດ້ໄປໂຮງຮຽນຊ້ຳ. ກັດມາຄິດຢູ່ ແຊບ. ອັນດອກໄກ່ກໍຊິໄດ້ຫຼາຍເຕີບຢູ່ເນາະ. ນັ້ນລະ ໄຂ່ເນາະ ແລ້ວຮອດພໍເຈະບໍ່? ເບິດປະສາດເນາະ. ເອົາ ເຮົາກິນເຂົ້າກ່ອນເດີບັດນີ້ພີ່ນ້ອງ. ເຈີກັນໃໝ່ຄລິບໜ້າ. ຝາກກົດໄລ ກົດຕິດຕາມ ເປັນກຳລັງໃຈຊ່ອງບ່າວສຸກແດ່ເດີ. ບາຍບາຍ.